ສະບາຍດີ ສະບາຍດີ. ທັກທາຍສະບາຍດີອອກຕົນຍາດໂຍມ. ສະບາຍດີ ສະບາຍດີ. ຈະເລີນພອນ ສັດທາອອກຕົນຍາດໂຍມ. ມື້ນີ້ຖືໂອກາດດີເນາະ ມີເວລາກໍເລີຍວ່າມາໄລຟ໌ໃຫ້ອອກຕົນຍາດໂຍມໄດ້ເບິ່ງ ໄດ້ຮັບຊົມ. ກ້ວຍນ້ອຍບໍ່ໄດ້ມານຳເດີມື້ນີ້ເດີ. ກ້ວຍນ້ອຍບໍ່ໄດ້ມານຳ. ທັກທາຍສະບາຍດີ. ສຽງໂອເຄບໍ່ ອອກຕົນຍາດໂຍມເຂົ້າມາແລ້ວ? ພິມໃຫ້ຄູວາແດ່ເດີ. ສຽງໂອເຄບໍ່? ສຽງຊັດບໍ່? ຄັນບໍ່ຊັດກໍກົດເລກ 2 ຄັນວ່າສຽງຊັດກໍກົດເລກ 1 ໃຫ້ແດ່. ສຽງຊັດ ພາບຊັດຢູ່ບໍ່? ດົນແລ້ວເນາະ ບໍ່ໄດ້ຄ່ອຍໄດ້ມາໄລຟ໌. ຖືວ່າມື້ນີ້ໂອກາດດີ ມີເວລາ ກໍເລີຍມາໄລຟ໌ສົດໃຫ້ເບິ່ງ ໃຫ້ຮັບຊົມ. ກໍຊິມາບໍ່ດົນປານໃດ ປະມານ 8 ໂມງຫາ 9 ໂມງກໍຊິປິດໄລຟ໌ແລ້ວເນາະ ຍາດໂຍມ. ດຽວເຂົ້າມາຟັງເທດນຳກັນ. ດຽວລໍຄະນະສາທານສັດທາ ອອກຕົນຍາດໂຍມເຂົ້າມາຫຼາຍໆຄົນກ່ອນ. ເຂົ້າມາແລ້ວຝາກກົດໄລກົດແຊໃຫ້ແດ່ເດີ. ກຳລັງກັບມາແຕ່ຈຳປາສັກ ມາແຕ່ອຸບົນເນາະ ໄປອຸບົນໄປວຽກນິດໜຶ່ງ. ກຳລັງກັບມາແຕ່ອຸບົນ. ມື້ນີ້ຖືໂອກາດ ມື້ນີ້ວ່າງແດ່ ກໍເລີຍຖືໂອກາດມາໄລຟ໌ໃຫ້ອອກຕົນຍາດໂຍມໄດ້ຮັບຊົມ. ສຽງໂອເຄບໍ່? ພາບໂອເຄບໍ່? ຄັນວ່າສຽງກັບພາບໂອເຄ ກົດເລກ 1 ໃຫ້ຄູວາແດ່ເດີ. ສະບາຍດີຄະນະສາທານສັດທາ. ຈະເລີນພອນໂຍມແມ່ອອກ ແມ່ອອກນ້ອຍ ນວນທະວົງ ແລ້ວກະແມ່ອອກໂຍທິນ. ຈະເລີນພອນເດີ ຄະນະສາທານສັດທາ ອີ່ພໍ່ອີ່ແມ່ເບິດທຸກຜູ້ທຸກຄົນຫັ້ນແຫຼະ. ຖືວ່າມື້ນີ້ໂອກາດ ປະໂອກາດດີ ປະໂອກາດດີກໍໄດ້ມາໄລຟ໌ສົດ. ຈະເລີນພອນສາທຸ ຄະນະຍາດທຸກຄົນທຸກທ່ານເດີ ທີ່ເຂົ້າມາຮັບຊົມເນາະ. ຈະເລີນພອນທຸກທ່ານເດີ. ດຽວລໍອີກຈັກໜ້ອຍໜຶ່ງເນາະ ດຽວເຮົາຈັ່ງຄ່ອຍຟັງເທດກັນຕໍ່. ບໍ່ຄ່ອຍມີເວລາເນາະ ກໍເລີຍວ່າມື້ນີ້ຖືໂອກາດວ່າງແດ່ ວ່າງແດ່ກໍເລີຍວ່າມາໄລຟ໌ໃຫ້ອອກຕົນຍາດໂຍມໄດ້ເບິ່ງໄດ້ຮັບຊົມນຳກັນ. ເຂົ້າມາແລ້ວກະຕິກາງ່າຍໆ ອອກຕົນຍາດໂຍມເຂົ້າມາແລ້ວຝາກກົດໄລກົດແຊ ບອກບຸນຕໍ່ໆກັນໄປ. ເພິ່ນວ່າແຊອອກໄປຈະຊິໄດ້ບຸນຫຼາຍ ແຊບອກຂ່າວບຸນກັນໄປ ອອກຕົນຍາດໂຍມ. ຖືວ່າຕໍ່ຟັງເທດເນາະ ນະມັດສະການຂ້ານ້ອຍ. ຈະເລີນພອນໂຍມແມ່ ໂຍມແມ່ວອນ ເມືອງມະນີເນາະ ຈາກສະຫວັນນະເຂດ. ຈະເລີນພອນເດີ ຈະເລີນພອນຄະນະຍາດເບິດທຸກຜູ້ທຸກຄົນ. ຈະເລີນພອນອີ່ພໍ່ອີ່ແມ່ເບິດທຸກຜູ້ທຸກຄົນຫັ້ນແຫຼະ. ທັກທາຍສະບາຍດີຊ່ວງເຢັນ ຊ່ວງເຢັນ ຊ່ວງຄ່ຳ. ເວລາຕອນນີ້ກໍ 2 ໂມງ ໂອ ເວລາຕອນນີ້ກໍ 8 ໂມງເນາະ. ລືມພາສາໄທຕະຫຼອດ. 8 ໂມງແລງແລ້ວ 8 ໂມງແລງແລ້ວເນາະ. ດຽວຈັກໜ້ອຍກໍ 9 ໂມງແລ້ວ. ດຽວວ່າງໆ ອາດຕະມາພາບມີເວລາແດ່ ກໍເລີຍວ່າມາໄລຟ໌ໃຫ້ອອກຕົນຍາດໂຍມໄດ້ຮັບຊົມ. ກ້ວຍໄປໃສຄູວາ? ກ້ວຍໜ້າຈະຄາວຽກເດີ ອອກຕົນຍາດໂຍມເດີ. ດຽວວ່າງໆ ດຽວຄູວາກໍຊິມາໄລຟ໌ກັບເພິ່ນຫັ້ນແຫຼະ ໃຫ້ອອກຕົນຍາດໂຍມໄດ້ຮັບຊົມ ໄດ້ເບິ່ງນຳກັນເນາະ. ດຽວວ່າງໆ ກ້ວຍວ່າງໆ ດຽວຄູວາຊິໄລຟ໌ໃຫ້ເບິ່ງເດີ ອອກຕົນຍາດໂຍມເດີ. ຈະເລີນພອນ ອີກບໍ່ດົນກໍຊິໃກ້ຊິເຂົ້າພັນສາແລ້ວ ຍັງບໍ່ດົນບໍ່ນານ ອອກຕົນຍາດໂຍມຕຽມຈິດຕຽມໃຈແລ້ວບໍ່? ຖືວ່າຕຽມຈິດຕຽມໃຈໃນການປະພຶດປະຕິບັດຫັ້ນແຫຼະ ຕາມຮີດເກົ່າຄອງຫຼັງ ຮີດ 12 ຄອງ 14 ຮີດຍີ່ຄອງຈຽງ ຕາມປູ່ຍ່າຕາຍາຍທີ່ເຮົາໄດ້ປະພຶດປະຕິບັດກັນມາຫັ້ນແຫຼະ ອອກຕົນຍາດໂຍມ. ຖືວ່າມັນເປັນປະເພນີ ເປັນຮີດຄອງປະເພນີເກົ່າແກ່ແລ້ວເນາະ ແຕ່ສະໄໝພຸດທະການພຸ້ນແຫຼະ ຈົນມາຮອດປັດຈຸບັນນີ້ ເຮົາກໍຍັງສືບທອດກັນມາ ຈົນມາຮອດປັດຈຸບັນນີ້ ເຮົາກໍຍັງເຮັດປະພຶດປະຕິບັດຢູ່ ກໍຖືວ່າອະນຸໂມທະນານຳທຸກທ່ານ. ອີກບໍ່ດົນບໍ່ນານກໍໃກ້ຊິເຂົ້າພັນສາແລ້ວເດີ ອອກຕົນຍາດໂຍມເດີ. ເພິ່ນວ່າ ວັນເວລາມັນຜັນປ່ຽນໄປຕາມການເວລາ, ຊີວິດຄົນນັບມື້ສັ້ນ, ຄືນວັນນັບມື້ປ່ຽນ, ປີເດືອນນັບມື້ຍ້າຍ, ຄວາມຕາຍນັບມື້ຈໍ້, ແສນຊິງໍກໍບໍ່ຟັງ ເພິ່ນວ່າ. ເພິ່ນວ່າ ອັນວ່າຄວາມຕາຍນີ້ ຜູກຄໍທຸກບາດຍ່າງ, ຕື່ນມື້ເຊົ້າເຫັນໜ້າຈຶ່ງວ່າຍັງ. ຄວາມຕາຍມັນກໍປຽບສະເໝືອນເງົາຕິດຕາມຕົວເຮົາຕະຫຼອດ ອີ່ພໍ່ອີ່ແມ່. ກໍຄືການເຂົ້າພັນສານີ້ ເປັນການພັກ ຊ່ວງລະດູຝົນຂອງພໍ່ແມ່ຄູອາຈານປະພຶດປະຕິບັດ. ຜູ້ໃດມີເຂົ້ານ້ຳໂພຊະນະອາຫານຕ່າງໆ ຜ້າໄຕຈີວອນ ຢາກຖວາຍພໍ່ແມ່ຄູອາຈານໃນຊ່ວງເຂົ້າພັນສາ ໃນຊ່ວງເຂົ້າພັນສາ ເພື່ອວ່າໃຫ້ເພິ່ນນີ້ໄດ້ພັກ. ມັນເປັນຂໍ້ບັນຍັດຂອງພະສຳມາສຳພຸດທະເຈົ້າໃນຊ່ວງລະດູຝົນເນາະ 3 ເດືອນ ແມ່ນບໍ່ໃຫ້ພໍ່ແມ່ຄູອາຈານນີ້ອອກໄປນອກ ອອກໄປທ່ຽວໄຮ່ທ່ຽວນາ ອອກຕົນຍາດໂຍມ ເພື່ອວ່າໄປຢຽບເຂົ້າຢຽບນ້ຳ ອອກຕົນຍາດໂຍມຕາຍ ຢຽບສັດສາວາສິ່ງຕ່າງໆນີ້ແຫຼະ ອອກຕົນຍາດໂຍມ. ພະພຸດທະເຈົ້າກໍໄດ້ບັນຍັດໄວ້ໃນຊ່ວງໜ້າຝົນ ແມ່ນບໍ່ໃຫ້ອອກໄປນອກ. ພໍ່ແມ່ຄູອາຈານກໍໄດ້ວ່າ ໄດ້ຈຳພັນສາໃນ 3 ເດືອນເນາະ. ຫຼັງຈາກຈຳພັນສາເສັດແລ້ວ 3 ເດືອນ ກໍແມ່ນບຸນກະຖິນຕໍ່ໄປແລ້ວ ອອກຕົນຍາດໂຍມ ສະຫຼອງໃນງານບຸນມະຫາກະຖິນ ຄືເພິ່ນວ່າຫັ້ນແຫຼະ. ແລ້ວແຕ່ສັດທາອອກຕົນຍາດໂຍມ ຜູ້ໃດຢາກປະພຶດປະຕິບັດຮັກສາສິນ ກໍຄືການປະພຶດປະຕິບັດຢູ່ໃນວັດໃນວານີ້ແຫຼະ. ບາງຄົນຍັງບໍ່ເຂົ້າໃຈວ່າ ຂ້ານ້ອຍນີ້ເປັນອອກຕົນຍາດໂຍມ ເປັນອອກຕົນຍາດໂຍມທາງນອກນີ້ ຊິສາມາດປະພຶດປະຕິບັດຕາມຮັກສາສິນໄດ້ບໍ່? ບາງຄົນກໍຍັງຖາມມາເນາະ. ມັນບໍ່ກ່ຽວເລີຍອອກຕົນຍາດໂຍມເດີ ມີເວລາ ມີໂອກາດ ມີວາສະໜາໄດ້ໄປຮ່ວມສ້າງນ້ຳກະທຳບຸນ ຍ່ອມໄດ້ບຸນເບິດ ອີ່ພໍ່ອີ່ແມ່ເຮົາ. ຢ່າໄປຄິດໄດ໋ ຢ່າໄປຄິດພຽງແຕ່ວ່າພໍ່ແມ່ຄູອາຈານນີ້ຊິເຮັດໄດ້ແຕ່ພໍ່ແມ່ຄູອາຈານ ຢ່າໄປຄິດແບບນັ້ນ. ເຮົາທຸກຄົນໃນໂລກນີ້ລ້ວນແລ້ວແຕ່ເຮັດໄດ້ເບິດ ອີ່ພໍ່ອີ່ແມ່ ເປັນອອກຕົນຍາດໂຍມກໍເຮັດໄດ້ຄືກັນ. ໜຶ່ງ ທານະໄມກໍຄືການໃຫ້ວັດຖຸເປັນທານ, ສອງ ສິນນະໄມກໍຄືການຮັກສາສິນ, ສາມ ພາວະນາໄມກໍຄືການຈະເລີນເມດຕາພາວະນາ. ຖືວ່າເປັນທຳສາມຢ່າງນີ້ ອີ່ພໍ່ອີ່ແມ່ໃຫ້ປະພຶດປະຕິບັດເອົາ. ຢ່າງບໍ່ໄດ້ກໍໃຫ້ໄດ້ຂໍ້ໜຶ່ງຂໍ້ດຽວກໍແຮ່ງດີ ອອກຕົນຍາດໂຍມ ກໍຖືວ່າໄດ້ບຸນຄືກັນ. ບາງຜູ້ບາງຄົນຍັງບໍ່ເຂົ້າໃຈ ພຽງແຕ່ວ່າໄປເຮັດບຸນນຳພໍ່ແມ່ຄູອາຈານນັ້ນບໍ່ ຈຶ່ງຊິໄດ້ບຸນວ່າຊັ້ນ. ບໍ່ແມ່ນເດີ ອອກຕົນຍາດໂຍມເດີ ເຮັດບຸນນຳພໍ່ນຳແມ່ກໍໄດ້ບຸນຄືກັນ. ເຮັດບຸນນຳຄູອາຈານກໍໄດ້ບຸນຄືກັນ ແລ້ວແຕ່ອອກຕົນຍາດໂຍມສະດວກເດີ. ກ້ວຍນ້ອຍ ກ້ວຍນ້ອຍໜ້າຈະຄາວຽກຕິເບາະ. ຄູວາກໍບໍ່ທັນໄດ້ໄປໃສ ເພາະວ່າຊ່ວງມານີ້ກໍເປັນແບບຄືຊິໄຂ້ນີ້ນະ ອອກຕົນຍາດໂຍມ ກໍເລີຍວ່າບໍ່ຄ່ອຍໄດ້ໄປໃສ ຄ້າຍໆແບບຄືຊິໄຂ້ນີ້. ຈັ່ງໃດກໍດູແລສຸຂະພາບແດ່ເດີ ອອກຕົນຍາດໂຍມເດີ ເພາະວ່າເນື່ອງຈາກວ່າຄືເຮົາເຫັນໃນໂລກໂຊຊຽວເນາະ ວ່າຊ່ວງນີ້ໂຄວິດມັນມາແຮງເນາະ ສຸຂະພາບກໍສຳຄັນທີ່ສຸດ ອອກຕົນຍາດໂຍມ. ເຖິງຊິມີເງິນຄຳແກ້ວ ເງິນຄຳມາກມາຍມະຫາສານສ່ຳໃດ ສຸຂະພາບດີໆ ສຸຂະພາບບໍ່ດີກໍຄືເກົ່າ ອອກຕົນຍາດໂຍມ. ສະນັ້ນແລ້ວ ເມື່ອຍກໍພັກ ໜັກກໍປ່ອຍວາງ ຄືເພິ່ນວ່າຫັ້ນແຫຼະ. ເໜື່ອຍກາຍຕ້ອງອົດທົນ ເໜື່ອຍກັບຄົນຕ້ອງທຳໃຈ ເໜື່ອຍກັບງານຕ້ອງສູ້ໄຫວ ເໜື່ອຍກັບໃຈຕ້ອງປ່ອຍວາງເທົ່ານັ້ນ ອອກຕົນຍາດໂຍມ. ສິ່ງໃດທີ່ເຮົາເກັບໄວ້ແລ້ວ ເຮົາເປັນທຸກໃຈ ຖິ້ມມັນໄປ ປ່ອຍວາງມັນໄປ. ສິ່ງໃດທີ່ເຮົາເກັບໄວ້ແລ້ວ ເຮົາມີຄວາມສຸກ ອີ່ມອົກອີ່ມໃຈ, ສິ່ງໃດທີ່ເຮົາເຮັດແລ້ວ ປະພຶດປະຕິບັດແລ້ວ ເກີດມີຄວາມສຸກໃຈ ສະບາຍໃຈ ເຮັດໄປໂລດ ອອກຕົນຍາດໂຍມ. ສິ່ງໃດທີ່ເຮົາເຮັດໄປແລ້ວ ມັນເກີດທຸກໃຈ ເຮົາບໍ່ຕ້ອງໄປເຮັດ. ເອົາ ຈະເລີນພອນ ເຂົ້າມາແລ້ວ ຝາກກົດໄລກົດແຊແດ່ເດີ ອອກຕົນຍາດໂຍມເດີ. ຖືວ່າມື້ນີ້ວາລະໂອກາດດີ ອາກາດກໍດີແດ່ ຝົນຕົກ ຝົນຮາກແກ້ວເຈັດປະການຕົກລົງມາມື້ນີ້. ອາກາດປັກຄຸມຊຸ່ມເຢັນແດ່ ກໍເລີຍວ່າມາໄລຟ໌ໃຫ້ອອກຕົນຍາດໂຍມໄດ້ຮັບຊົມເນາະ. ເນື່ອງຈາກວ່າຊ່ວງນີ້ບໍ່ຄ່ອຍມີເວລາ ເມື່ອກີ້ນີ້ກໍລົງໄປອຸບົນໄປວຽກນິດໜຶ່ງ ເອົາສາມະເນນໄປຮຽນຕໍ່ເນາະ. ໄປວຽກກະຊິບໍ່ດົນບໍ່ນານປານໃດດອກ FC ນ້ອງກ້ວຍຫອມເດີ. FC ແຕ່ນ້ອງກ້ວຍບໍ່ FC ຫຼວງພີ່ບໍ່ ກົວບໍ່? ແມ່ອອກແວວເນາະ ສະບາຍດີເດີ ຈະເລີນພອນ ຄະນະສາທານສັດທາ ແມ່ເຕືອງຄຳ ແມ່ເຕືອງຄຳ ຄອນນ້ອຍ ອະນຸໂມທະນາສາທຸນຳເດີ ແລ້ວກະອຸປະໂມທະນານຳແມ່ອອກຟ້າໃສ ອະນຸໂມທະນານຳ ແລ້ວກະແມ່ອອກລາວີ ສາທຸ ອະນຸໂມທະນານຳເດີ. ເພິ່ນວ່າບຸນບຸນນີ້ບໍ່ມີໃຜປັນແຈກ ມັນບໍ່ຫວນແຫກອອກໄດ້ຄືໄມ້ຜ່າກາງ. ຄັນວ່າເຮົາກິນເຂົ້າ ເຮົາກິນເຮົາກະອີ່ມ ບໍ່ໄປອີ່ມຢູ່ທ້ອງເຂົານັ້ນຜູ້ບໍ່ກິນ. ການສ້າງນ້ຳກະທຳບຸນກະເຊັ່ນດຽວກັນ ສັດທາອອກຕົນຍາດໂຍມ. ຜູ້ໃດເຮັດ ຜູ້ໃດປະພຶດປະຕິບັດກະໄດ້ບຸນໄປ ຜູ້ໃດບໍ່ປະພຶດປະຕິບັດກໍບໍ່ໄດ້ບຸນ ອອກຕົນຍາດໂຍມ. ຜູ້ໃດເຮັດກຳບາບ ເຮັດບາບກໍໄດ້ຮັບກຳໄປ. ຜູ້ໃດເຮັດສ້າງຄຸນງາມຄວາມດີໄວ້ຫຼາຍ ກໍໄດ້ບຸນຫຼາຍ. ສະນັ້ນແລ້ວໃຫ້ປະພຶດປະຕິບັດໄປ. ດຽວຊິເທດສູ່ຟັງອອກຕົນຍາດໂຍມ ຖືວ່າມື້ນີ້ມາໃນແບບໃໝ່ ດຽວຊິເທດສູ່ຟັງກ່ອນ ກ່ອນທີ່ວ່າຈະເຂົ້າເລື່ອງ ກໍທັກທາຍສະບາຍດີ ສາທາງສັດທາອີ່ພໍ່ອີ່ແມ່ ເຂົ້າມາແລ້ວຝາກກົດໄລກົດແຊໃຫ້ຄູບາແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປຫັ້ນນະ ອອກຕົນຍາດໂຍມ. ບາງຄັ້ງບາງຄາວກໍບໍ່ຄ່ອຍມີເວລາເນາະ ບາງຄັ້ງບາງຄາວກໍມີເວລາ ຄືມື້ນີ້ແຫຼະ ມີເວລາມີໂອກາດກໍເລີຍມາໄລໃຫ້ອອກຕົນຍາດໂຍມ. ສະບາຍດີທິດພອນ ສະບາຍດີເດີ ສາທຸ ສາທຸ ວ່າຊັ້ນ. ໄປເຮັດງານເຮັດການແລ້ວບໍ່? ຜູ້ໃດເຮັດງານເຮັດການກໍຂໍໃຫ້ລາບລື່ນໄປດ້ວຍດີເດີ. ຂໍໃຫ້ປະສົບຜົນສຳເລັດໄປດ້ວຍດີ. ຜູ້ໃດຮຽນກໍຂໍໃຫ້ຮຽນໃຫ້ເກັ່ງເສັງໃຫ້ໄດ້. ຜູ້ໃດເຮັດນາກໍຂໍໃຫ້ລວຍທັງເຂົ້າເດີ. ຜູ້ໃດເຮັດສວນກໍຂໍໃຫ້ໄດ້ ຂໍໃຫ້ອອກດອກອອກຜົນຫຼາຍໆເດີ ອອກຕົນຍາດໂຍມເດີ. ຜູ້ໃດຄ້າຂາຍກໍຂໍໃຫ້ຊື້ໄດ້ຂາຍໝານ ລ່ຳລວຍເງິນທອງ ປັງໆ ປັງໆ ເບິດທຸກຜູ້ທຸກຄົນເດີ. ເອົ້າ ດຽວວ່າໂອກາດຕໍ່ໄປຟັງເທດ ຟັງເທດ ດຽວອາດຕະມາພາບຊິເທດສູ່ຟັງມື້ນີ້. ລະຊິສັບປ່ຽນໄປຈັ່ງຊີ້ແຫຼະ ອອກຕົນຍາດໂຍມ ເພາະວ່າຄັນຊິເວົ້າໄປຊື່ໆ ດຽວອອກຕົນຍາດໂຍມຊິລຳຄານບໍ່ຈັກ. ບໍ່ລຳຄານກໍດີເນາະ. ມາແຕ່ອຸບົນ ອອກຕົນຍາດໂຍມ ກໍຖືວ່າເປັນຫວັດ ເປັນຫວັດແດ່ ເຈັບຄໍແດ່ ບໍ່ຮູ້ວ່າໄປຕິດໂຄວິດແລ້ວບໍ່ຈັກເນາະ. ເວລາຫັນໃຈອອກກໍບໍ່ຄ່ອຍສະດວກປານໃດ ມັນອອກຮ້ອນນະ ອອກຕົນຍາດໂຍມ ແລ້ວຄືຊິໄຂ້ນີ້ແຫຼະ ກໍເລີຍວ່າບໍ່ທັນຄ່ອຍອອກໄປໃສ ກໍຢ້ານໝູ່ຕິດນຳນະ. ຄັນວ່າເປັນຄົນດຽວກໍໄຄແດ່ ຄັນວ່າອອກໄປແລ້ວໝູ່ໄປຕິດນຳນີ້ຕິ ມັນຮູ້ສຶກບໍ່ສະບາຍໃຈດອກ. ດຽວຊິເທດສູ່ຟັງ ອອກຕົນຍາດໂຍມ ເທດສູ່ຟັງເດີ. ເຂົ້າມາແລ້ວຝາກກົດໄລກົດແຊແດ່ເດີ ອອກຕົນຍາດໂຍມເດີ ເພື່ອບອກບຸນຕໍ່ໆກັນໄປ. ມື້ອື່ນໄລຟ໌ສົດຕອນສວຍເດີ. ດຽວເບິ່ງກ່ອນແມ່ອອກ ດຽວຄູບາຊິວ່າງບໍ່ມື້ອື່ນ ຢ້ານວ່າບໍ່ວ່າງຫັ້ນນະ. ແຕ່ວ່າບໍ່ທັນໃຫ້ຄຳຕອບແນ່ນອນເດີ ວ່າຊິໄດ້ໄລຟ໌ຫຼືບໍ່ມື້ອື່ນນະ. ຢ້ານວ່າຄູບາບໍ່ວ່າງ ຈັ່ງໃດກໍຕ້ອງຂໍອະໄພໄວ້ລ່ວງໜ້າເນາະ. ເຂົ້າມາແລ້ວຝາກກົດໄລກົດແຊໃຫ້ແດ່ເດີ ອອກຕົນຍາດໂຍມ. ກະຊິເທດແນວນີ້ແຫຼະ ອອກຕົນຍາດໂຍມ ບໍ່ມີງົບປະລິມານຊື້ເຄື່ອງສຽງຄືເພິ່ນ. ເຮົາເປັນນັກເທດແບບກຳລັງຮຽນໃໝ່ເນາະ ກຳລັງຮຽນໃໝ່ ບໍ່ເກັ່ງຄືເພິ່ນ. ຈັ່ງໃດກໍຕ້ອງຂໍອະໄພນຳໃນຄຳເວົ້າຄຳຈາທີ່ວ່າຜິດພາດພັ້ງໄປ ກໍຕ້ອງຂໍໂທດຂໍອະໄພນຳຄະນະສາທາງສັດທາ ອີ່ພໍ່ອີ່ແມ່ ທັງໃກ້ທັງໄກ ທັງພາຍໃນ ແລະ ຕ່າງປະເທດກໍດີເນາະ. ຈັ່ງໃດກໍຂໍອະນຸໂມທະນາຂອບບຸນຂອບຄຸນຫຼາຍໆ ທີ່ວ່າເຂົ້າມາຮັບຊົມຄລິບວິດີໂອເນາະ ໃນການໄລຟ໌ສົດຂອງຄູບາເອງ. ຖືວ່າເປັນບາງມື້ດອກ ບາງມື້ຖືວ່າມີເວລາມີໂອກາດ ວ່າງໆກໍມາໄລຟ໌ເນາະ ຄັນວ່າບໍ່ຄ່ອຍວ່າງກໍບໍ່ໄດ້ຄ່ອຍມາໄລຟ໌ປານໃດ. ຈັ່ງໃດກໍຕ້ອງຂໍອະນຸໂມທະນາລ່ວງໜ້າເບິດທຸກຜູ້ທຸກຄົນເດີ. ເຂົ້າມາແລ້ວມີແຕ່ຝາກກົດໄລກົດແຊອອກໄປ ອອກຕົນຍາດໂຍມ ບອກບຸນຕໍ່ໆກັນໄປ. ຟັງເທດແລກ່ອນນອນ ອອກຕົນຍາດໂຍມ ເປັນການສາທະຍາຍທຳ. ເພິ່ນວ່າ ສັບພະທານັງ ທຳມະທານັງ ສີນາຕິ ການໃຫ້ທຳມະເປັນທານ ຊະນະການໃຫ້ທັງປວງ. ຖືວ່າມື້ນີ້ອາດຕະມາພາບມາໃຫ້ທຳມະ ກໍຄືການເທດແລ ເປັນການຕັກເຕືອນອອກຕົນຍາດໂຍມ ໃນການປະພຶດປະຕິບັດໃນຢູ່ເຮືອນຢູ່ຊານເຮົາບໍ່ ໃນການດຳລົງຊີວິດຂອງຄອບຂອງຄົວເຮົາບໍ່ ກໍຟັງຄລິບນີ້ອອກໄປເນາະ ກໍຊິເຂົ້າໃຈຫຼາຍຕື່ມ ບໍ່ໜ້ອຍກໍຫຼາຍ ອອກຕົນຍາດໂຍມ. ບໍ່ໜ້ອຍກໍຫຼາຍ ອາດຕະມາພາບຫວັງວ່າຈະເປັນປະໂຫຍດໃນການໄລຟ໌ສົດມື້ນີ້ເນາະ ຫວັງວ່າຈະເປັນປະໂຫຍດໃຫ້ແກ່ອອກຕົນຍາດໂຍມ. ດຽວຟັງພະຄຸນແມ່ຕໍ່. ພະຄຸນແມ່ເທດໄປແລ້ວເນາະ ພະຄຸນແມ່. ດຽວເອົາຕົວໃໝ່ເນາະ ພະຄຸນແມ່ເທດໄປແລ້ວ ຄຸນຂອງສິນກໍເທດໄປແລ້ວເນາະ. ເອົາເປັນເລື່ອງພະເວດເນາະ ເລື່ອງພະເວດ. ດຽວວ່າງໆເດີ ແມ່ອອກເດີ ແມ່ອອກແວວ. ດຽວວ່າງໆ ຄູບາກໍຊິໄລຟ໌ກັບກ້ວຍເດີ. ຊ່ວງນີ້ກ້ວຍບໍ່ຄ່ອຍວ່າງປານໃດ ບໍ່ຄ່ອຍວ່າງປານໃດ. ເອົາຫິມະພານບໍ່ ຫຼືວ່າວັນນະພະເວດ ຕອນ ຕອນກຳລັງຊິເດີນໄພ ຕອນນາງມັດທີກັບພະເວດສັນດອນຊິອອກເດີນທາງໄປບຳເພັນພາວະນາຢູ່ປ່າຫິມະພານເນາະ. ດຽວຟັງວັນນະພະເວດຕໍ່ເນາະ. ຕ້ອງຂໍອະນຸຍາດ ຂໍໂອກາດບອກເນາະ ອອກຕົນຍາດໂຍມ ເນື່ອງຈາກວ່າອາດຕະມາພາບກໍຄືຊິບໍ່ສະບາຍປານໃດນີ້ແຫຼະ ອອກຕົນຍາດໂຍມ. ຈັ່ງໃດກໍຜິດພາດພັ້ງປະການໃດກໍຕ້ອງຂໍອະໄພນຳ. ບັດນີ້ພະເວດສຸລິໂຍເກີມ ບົວລະພາຟ້າໄມ້ ລົມພັດຕົ້ນດອກໄມ້ກະຈານ ກູນັ້ນກິ່ນຫອມ ແລະເຫັນເມກແດນດ້ອມກະເດືອນ ເດືອນກາງຫາວ ຕົກເຖິງຄາວຊິເລີນໄພ ການຝາກວາງເຈົ້າເຮງໄວ້ ສ່ວນເອົານາງມັດທີໄທ ກັບປຸດຕາສອງອອນ ທົດສະສານຄຸນສອນ ອັດສະໄນໝູ່ມາກ ກັບທັງພ້ອມບາດົດນາງ ສິ່ງຂອງໝູ່ມວນນີ້ ບໍລິຈາກທານໝົດ ບອກແກ່ນາງມັດທີແກ້ວ ໃຫ້ຕຽມຕົວອຸ້ມລູກຫຼ້າເອີຍ ໃຫ້ນາງອຸ້ມຜູ້ນ້ອຍ ຄືນາງນາດກັນຫາ. ສ່ວນວ່າອັດສະລິພະພີພະອົງ ຊິເອົາອຸ້ມມັດທີຟຸມໄຟນ້ຳ ຊົນດາທາອຸກອັງ ດຽວຄືນຫຼັງກະບໍ່ໄດ້ ນ້ຳຕາຍ້ອຍວ່າຍາວລົງ. ໃນຂະນະຄັ້ງນັ້ນ ອົງພະເວດຈຶ່ງກ່າວເວົ້ານັ້ນ ບອກເລົ່າເມຍຄວນ ວ່າມັດທີເອີຍ ເອີຍ ເຈົ້າຈົ່ງອົດສາເດີນ ຢ່າໄດ້ເພີນທາງດຽວ ຊິຕ່ອຍຕຳຕີນຕ້ອງ ເຊື່ອວ່າທ່ຽວໃນຫ້ອງສົງສານ ປ້າກະແຍງນາງເອີຍ ບາບບຸນເປັນຜູ້ແຕ່ງ ປາດຖະໜາບໍ່ໄດ້ ອາໄລຫ້ອງລາຊະວັງນາ. ແຕ່ກ່ອນເຮົາຢູ່ຍັງສະເຫວີຍລາດເປັນກະສັດ ດຽວນີ້ເຮົາພໍອີພັນ ຊິພາກວັງເຈົ້າວຽງໄວ້ ນາງຢ່າມົວເມົາຢ້ານ ການເດີນທາງຊິຢຸດຢ່ອນ ໜ້ອຍໜຶ່ງແລດຊິຮ້ອນ ຕີນນ້ອງຊິເປື່ອຍໂພງ ພະເວດເວົ້າຕໍ່ນ້ອງ ອ້ອມອ້ອມປະລົມຄວນ ຂ້າເມື່ອພອຍວຽງວັງ ໃຫ້ເບິ່ງກັນທໍເດີນ້ອງ ບຸນພາລານຳປອງ ຄົງຊິຂຶ້ນນະຄອນເດັ່ນ ເຫດມັນເປັນຈັ່ງຊີ້ ຂ້ອຍສ້າງ ຄວາມພີ່ຊາຍນັ້ນເຖາະນາ. ມັດທີເອີຍ ນ້ອມ ອີກອັນໜຶ່ງເດີນາງເດີ ຄັນນາງຄິດຢາກໄດ້ປະສົບໂຊກຄວາມສຸກ ກະບໍ່ຄວນຕາມຜົວກະດົງມາເນາະປານນີ້ ເຊື່ອວ່າຄີລີກວ້າງປວງປະຊາ ມັນເດີນຍາກ ປາກກະເບົາຈ້ອຍໆ ປາກກະເບົາຈ້ອຍໆ ສົງສານນ້ອຍໜ້າຕາແພງນາ. ຄັ້ງນັ້ນເປັນລະດູແລ້ງ ປ່າໄມ້ປ່ອງສີລົງແລ້ງນາ. ໄດ້ຍິນແມງເລໄລຈາກຈານອີແມງງອກ ໄດ້ຍິນເຂົາຄັນທາສຽງທອງດັງວິວົນ ຍິນສະອອນຮ່ຳໄຫ້ ມາຕີໄທນັ້ນມົນໝອງ ເດືອນສີຟ້າຮ່ຳຮ້ອງ ກະລົມພັດໄສເຂົ້າ ພັດຕາມເງົາສາຂາ ຊົ່ວປະດຽວກະເລີຍຍ້າຍ ກາຍໄປແລ້ວ ຫຼຽວຄືນຫຼັງເມື່ອຈຸມຄຸມ ເຫັນແຕ່ຟ້າຫໍ່ຫຸ້ມ ຄວາມກຸ້ມທົ່ວທະລັງ ເດືອນຍ້າຍນະພາພາກມີໂຄ ແລະເຫັນປາປະຕໍສູງ ຄາດລະຫວ່າງທາງນ້ຳ ເຂົ້າສຸວັນນະຄີລີ ຂ້າມນ້ຳຂອກ ກໍແຂງແດດແຮງເຜົາ ຄົນແຮງຫຼ້າ ກະລຸລາພິລາເດືອງ ສອງອ່ອນນ້ອຍບ່ອນແອວກິນໂພນ ນາງກັນຫາຫິວນົມ ສຽວກິນທັງໂຈ້ ໜ້າອີດູສອງນ້ອຍ ວອນເອົາເວົ້າກັບແມ່ ຜົນເຟືອງໄຟແລ້ວ ມາກວ່າກະແລ້ວ ແລ້ວກະແອວເອົາ ຄາວນັ້ນເທບະທົນທ້າວ ກໍນົບຍົນບັນດານ ມາເທເກັບເອົາຜົນຫາປະທານທັງປ້ອນ ຄ່ຳມານອນໃນເລົ້າ ຫີນໜາວເລີຍບໍ່ອຸ່ນ ເອົາຫົວໜູນທ່ອນໄມ້ ແຜ່ຜ້າວ່າແຜ່ນປູ ເລິກມານ້ຳໝອກຍ້ອຍ ຫຳຫົວບົນໃບຕອງ ສອງກຸມານພ້ອຍຄອງ ແມ່ມາທີຄຽງຂ້າງ ໄດ້ຍິນສຽງເສືອຊ້າງຢູ່ກາງໄພໃນປ່າ ອົງລາຊາພະເວດຖາ ບໍ່ມີຢ້ານບໍ່ຍ້ອນໄພ ເພາະມີເທບປະທອນໄທ ມາພິທັກອົງກະສັດ ເຊື່ອວ່າໂພຍໄພສັງກະບໍ່ມີມາໃກ້ ເພາະອຸໄທແສງຈ້າ ບົວລະພາຟ້າໃໝ່ ອາທິດສະຫາຍແຈ່ມຂອບຟ້າມາແລ້ວ ກະເລົ່າລື່ນ ເລີຍເລົ່າຂ້າມແມ່ນ້ຳສາຍໜຶ່ງຊົນລະທາ ເສືອກໍຈີມາລາກະບໍ່ມີຄຳຮ້ອນ ເດີງນະຄອນຫຼວງກວ້າງ ນະຄອນໄຊເຈດຕະລາດ ເຖິງເກຕຸແມ່ນ້ຳກໍໄດ້ວ່າພັກເຊົາ ຕົກຮອດເທົ້າສະໂພກກະລະນີ ມຸດຈາລິນສະສີກະພັກເຊົາເນາະພຽງນ້ຳ ອິນວັນດານສະລະໄວ້ໃນເຂົາຫິມະເວດ ໂກນພະພື້ນແຜ່ນຜ້າ ມີພ້ອມວ່າເຄື່ອງຊົມ ເສັດແລ້ວຂຶ້ນຫໍລາຊະວັນເດີງ ເວດສັນດອນເດີນເຖິງແປກພະໄທຊົງຢ້ຽມ ຫຼຽວເຫັນສາລາເຫຼືອມມຸງດີຕິດປະກາດ ເວດສັນດອນຮູ້ເລື່ອງກໍເລີຍໄດ້ວ່າພັກເຊົາ ແລ້ວຈຶ່ງບອກແກ່ເຈົ້ານ້ອຍອ່ອນນາງມາທີ ວ່າມາທີເອີຍ ຕໍ່ແຕ່ນີ້ພີຊິເປັນດາບົນ ນາງເປັນຕາປະສີ ພີຊິນຸ່ງໂຄກົງຜ້າ ພີຊິສັນຍາໄວ້ໃຫ້ນາງຈຳຈົດຈ່ອ ກາມກິເລດກໍເກືອໃຫ້ນາງນ້ອງໃຫ້ລາເສຍ ເຮົາຊິບຳເພັນສ້າງບາລະມີສູ່ຟັງ ເນົາສາລາຄົນລະຫຼັງກາລະຄັ້ງບໍ່ຄືເຂົາ ນາງຮັບເອົາໝົດແລ້ວ ຍໍປະກອນກົ້ມກາບ ສັນຍາຂ້າຮັບໄວ້ຊິໝົດຖ້ວນ ກຸສົນແນວນັ້ນເທົ່ານັ້ນ. ພີພະອົງ ກະໜຶ່ງ ປົກກະຕິນັງນານ ເຂົ້າປ່າຫາຫົວມັນ ຊວນກັນຫາສາລີ ຝາກພາສາມີໄວ້ ໄປໃນໄພລົງລາວ ຕາເວັນແລງແຫ່ງກັບຕານາງເອີຍ ອຸປະຖຳທອນທ້າວ ຢ່າມີໃຫ້ວ່າຝືດເຄືອງ ອົດຈະລ້ຽງລູກນ້ອຍ ກັບທັງພໍ່ພະລືສີ ດວງມານັ້ນຫຼາຍເດືອນ ກະບໍ່ມີຄຳຮອນ ນັບໄດ້ 7 ເດືອນ ຂອນແຕ່ແຮມໄພພາກຖິ່ນ ອົດຈະກິນໝາກໄມ້ ຕ່າງເຂົ້າຢູ່ໄພ ກັນນີ້ຢຸດພັກໄວ້ ເອີ້ນວ່າກັນວັນນະພະເວດ 57 ພະຄາຖາ ເຫຼືອໝູ່ຍາດພີ່ແລນອນສັດທາເຈົ້າ ກູສຸຄົນນັ້ນຕໍ່ໜ້າ. ສັດທາໂຍ ໂອ້ຍ ຫວັດລົງຄໍ ສຽງບໍ່ດີກໍຕ້ອງຂໍອະໄພນຳເດີ ອອກຕົນຍາດໂຍມເດີ. ດຽວຟັງສຽງ ຟັງແຕ່ສຽງບອກວ່າຍັງສຽງປ່ຽນນະ. ຈັ່ງໃດກໍຂໍອະນຸໂມທະນານຳສັດທາອອກຕົນຍາດໂຍມເບິດທຸກຜູ້ທຸກຄົນເດີ ທີ່ເຂົ້າມາຮັບຊົມເນາະ. ຖືວ່າວ່າງໆ ໂອກາດດີກໍໄດ້ມາໄລຟ໌ເນາະ, ຢ້ານບໍ່ຄ່ອຍມີເວລາ ກໍເລີຍວ່າມື້ນີ້ວ່າງໆແດ່ ກໍເລີຍມາໄລຟ໌. ຟັງແຕ່ສຽງປາກກໍຄືຊິຮູ້ເນາະ ສຽງປ່ຽນ ອາກາດປ່ຽນ ອອກຕົນຍາດໂຍມ ອາກາດປ່ຽນແດ່. ສຸຂະພາບກໍສຳຄັນເດີ ອອກຕົນຍາດໂຍມເດີ ດູແລສຸຂະພາບແດ່. ຢ່າຊິເຮັດວຽກຈົນລືມເບິ່ງສຸຂະພາບຕົວເອງເດ້. ເມື່ອຍກໍພັກ ໜັກກໍປ່ອຍວາງ ຄືເພິ່ນວ່າ ກ້ວຍນ້ອຍນອນເອົາບໍ່ຍາ. ກ້ວຍນ້ອຍໜ້າຈະຄາວຽກຕິເບາະ. ຄູບາກໍບໍ່ທັນໄດ້ລົງໄປໃສ ເພາະວ່າລົງໄປກໍຢ້ານໝູ່ຕິດຫວັດນຳ ຕິດໄຂ້ນຳ ຮູ້ສຶກບໍ່ສະບາຍແດ່ ຮູ້ສຶກເມື່ອຍໆແດ່. ຊິວ່າຈັ່ງໃດກໍແບບ ລັກສະນະແບບວ່າມັນເມື່ອຍໆຫັ້ນນະ ມັນແບບເປັນໄຂ້ຫວັດລົງຄໍນະ. ຈັ່ງໃດກໍຕ້ອງຂໍອະໄພນຳອອກຕົນຍາດໂຍມ ກໍຊິເທດບໍ່ໄດ້ຫຼາຍກັນປານໃດເດີ ອອກຕົນຍາດໂຍມເດີ. ຊິຕິດໜີ້ໄວ້ກ່ອນ ດຽວວ່າງໆຊິມາເທດສູ່ຟັງໃຫ້ມັນຫາຍດີກ່ອນ. ຕິດໜີ້ໄວ້ກ່ອນໄດ້ບໍ່? ຄັນຊິຂຶ້ນສູງກໍບໍ່ໄຫວ ມັນເຈັບຄໍ. ຈະເລີນພອນໂຍມພໍ່ໂຍມແມ່ເບິດທຸກຜູ້ທຸກຄົນເດີ. ແມ່ອອກ ອັກສອນຈິດ ຊຸມພົນ ພັກດີ. ກ້ວຍນ້ອຍຍັງບໍ່ທັນນອນຕິບໍ? ໜ້າຈະຄາຢູ່ເນາະ. ດຽວກວ່າບໍ່ທັນໄດ້ລົງໄປໃສເນາະ. ຈະເລີນພອນແມ່ອອກ ແມ່ອອກສຸກເຫຼືອ 2 ເມັກ. ຄືຄຸ້ນໆເນາະ ແມ່ອອກສຸກເນາະ. ໂອ້ ເຫັນຢູ່ເນາະ ຫວ່າງກວ່າໄປອຸບົນຫວ່າງແລ້ວນີ້ ຄຸ້ນໆຢູ່ເນາະ. ດຽວກໍຊິສຽງປ່ຽນແດ່ ອອກຕົນຍາດໂຍມ ຈັ່ງໃດກໍຕ້ອງຂໍອະໄພນຳ ສຽງປ່ຽນແດ່ ແຕ່ວ່າຢາກໄລຟ໌ຫັ້ນນະ ຢາກໃຫ້ອອກຕົນຍາດໂຍມອັບເດດໃຫ້ເບິ່ງ ຈັ່ງໃດວ່າຄືງຽບແທ້ວ່າຊັ້ນ ກ້ວຍນ້ອຍໄປໃສ ຈັ່ງຊັ້ນຈັ່ງຊີ້ຫັ້ນນະ. ກໍເລີຍວ່າມື້ນີ້ວ່າງ ຖືໂອກາດດີ ກໍເລີຍມາໄລຟ໌ເລີຍຊະ ບໍ່ເປັນຫຍັງ ຝືນໄປເອົາ. ເຂົ້າມາແລ້ວຝາກກົດໄລກົດແຊແດ່ເດີ ອອກຕົນຍາດໂຍມເດີ ບອກບຸນຕໍ່ໆກັນໄປ. ຮູ້ສຶກໜັກຫົວແດ່ ອອກຕົນຍາດໂຍມ ເປັນຫວັດ. ຈະເລີນພອນ ທັກທາຍສະບາຍດີໂຍມພໍ່ໂຍມແມ່ ຄະນະສາທານສັດທາ ທັງພາຍໃນ ແລະ ຕ່າງປະເທດກໍດີເນາະ. ຈະເລີນພອນເດີ ຜູ້ໃດມີແຜນທີ່ວ່າຈະໄປປະຕິບັດທຳບໍ່ ຫຼືວ່າຊິໄປຈຳສິນໃນຊ່ວງເຂົ້າພັນສາ ກໍຈະເລີນພອນໄດ້ ອີ່ພໍ່ອີ່ແມ່ເຮົາ. ບາງທ່ານບາງຄົນຍັງບໍ່ເຂົ້າໃຈເນາະວ່າຄູບາເອງເນາະ ວ່າຢູ່ວັດໃດ, ກ້ວຍເດຢູ່ວັດໃດ? ຢູ່ວັດດອນດູເດີ, ວັດດອນດູ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນນີ້ເນາະ. ຢູ່ນະຄອນຫຼວງວຽງຈັນກະແຕ່ຄິວລົດຫຼັກ 8 ໃຕ້ ໂອ້ ບໍ່ແມ່ນຄິວລົດຫຼັກ 8 ຄິວລົດສາຍໃຕ້ເນາະ ນະຄອນຫຼວງມາຫາວັດຄູບາກະຊິປະມານ 30-40 ກິໂລໄດ້ບໍ່ວະ? ໜ້າຈະໄດ້ຢູ່ຕິບໍ? ເພາະວ່າມັນແລ່ນມາເສັ້ນໄອ້ຕະຫຼາດທ່າເຮືອເນາະ, ຕະຫຼາດທ່າເຮືອ ຫຼືວ່າເສັ້ນບໍ່ໂອພີ້ເນາະ. ຜູ້ໃດຢາກມາຢ້ຽມຢາມຖາມຂ່າວ ຫຼືວ່າຢາກມາຢ້ຽມກ້ວຍນ້ອຍບໍ ຫຼືວ່າຢາກຊື້ນົມຊື້ຫຍັງມາໃຫ້ເພິ່ນບໍ ກໍຈະເລີນພອນໄດ້. ບາງຄົນຍັງບໍ່ຮູ້ວ່າຢູ່ວັດໃດ, ວັດດອນດູ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ. ອອກມາທາງເສັ້ນຕະຫຼາດທ່າເຮືອ ຫຼືວ່າຄັນວ່າຢ້ານມັນລົດຕິດກໍເມືອອອກທາງເສັ້ນນາຄວາຍກໍໄດ້ເນາະ, ມັນຈະມີຜ່ານບ້ານດຸງມາ. ຜູ້ໃດສະດວກມາ ມາຫາເພິ່ນແຮ່ງດີແຫຼະ ອອກຕົນຍາດໂຍມ. ກໍຊິມີຫຼາຍຢູ່ດອກ FC ເພິ່ນກໍໄດ້ FC ເພິ່ນກໍມາຫຼິ້ນຫຼາຍຢູ່ ແຕ່ວ່າຊ່ວງນີ້ເພິ່ນກໍຄາຮຽນ ຄາຮຽນແດ່ ກໍບໍ່ຄ່ອຍວ່າງແດ່. ກໍຄືວ່າ ຄັນວ່າເຮົາຊິໄລຟ໌ຊ່ວງເຊົ້າບໍ ຄືຊ່ວງສວຍໆບໍ ມັນກໍບໍ່ໄດ້ອອກຕົນຍາດໂຍມ ເພາະວ່າເພິ່ນໄປຮຽນ. ເຮົາກໍເລີຍບໍ່ຄ່ອຍໄດ້ໄລຟ໌. ກໍຊິບໍ່ຄຶກຄື້ນ ບໍ່ຍິ້ມບໍ່ນີ້ແດ່ເດີ ຕ້ອງຂໍອະໄພນຳ. ຮູ້ສຶກບໍ່ມ່ວນໃນໂຕແດ່ ອອກຕົນຍາດໂຍມ ບໍ່ມ່ວນໃນໂຕແດ່. ເອົ້າ ດຽວກູວ່າຊິອວຍພອນໃຫ້ເດີ ເທດອວຍພອນໃຫ້ ແລ້ວກໍຊິລົງໄລຟ໌ເດີ. ເອົາ ຮັບພອນນຳກັນເດີ ອອກຕົນຍາດໂຍມເດີ ຮັບພອນເປັນເທດແລ່ນຳກັນ ນອນຫຼັບຝັນດີເບິດທຸກຜູ້ທຸກຄົນເດີ. ບັດນີ້ ເອົາລະເນາະ ບັດນີ້ຊິໄດ້ອວຍພອນ ຢຸດຄຳກອນກະແສສຽງໄວ້ແຕ່ພໍພຽງນີ້ ຄຸນຄວາມດີທີ່ເຈົ້າສ້າງບໍ່ໄດ້ວາງພຸດທະສານ ໃຈສະອາດຜ່ອງແຜ້ວ ໄດ້ແຜ້ວທາງວ່າຜ່ອງທານ ທານະໄມກະໄດ້ສ້າງຕັ້ງແຕ່ງແປງຕໍ່ ສິນນະໄມກະຍໍຍົງ ໄດ້ຮັບເອົາເນົາຢ່າງ ພາວະນາໄມຕັ້ງຈິດຕັ້ງປະນົມນອບ ນັບວ່າຊອບຍິ່ງແລ້ວ ລີຖ້ວນສູ່ຂະບູນ ທຳແຕ່ດີລ້ວນໆ ໃຈເຈົ້າມ່ວນໃນທຳ ກຸສົນກຳບໍ່ໄດ້ວາງໃຫ້ຫ່າງໄກພໍດີ ຈັ່ງວ່າດີລີລົ້ນ ເປັນມົງຄົນອັນລ້ຳເລີດ ໃຈປະເສີດຈັ່ງຊີ້ ບໍ່ມີແລ້ວຊິໝຸນໝອງ ຄຸນຄວາມດີທີ່ພີ່ນ້ອງພໍ່ແລະແມ່ກະທຳມາ ເທບພະລາໃຫ້ດິງເຫັນໄດ້ພຳໂມທະນານ້ອມ ເທບໃນເຂົາໃນຫ້ວຍ ໜອງບຶງຈະພູມທີ່ ທໍລະນີເທບໄທ ໃຫ້ເຫັນຮູ້ຮ່ອມຂະບູນ ສິ່ງສັກສິດຕະຫຼອດລ້ວນ ສາກົນໂລກໃຫ້ດິງເຫັນ ເປັນສັກຂີພະຍານບຸນແກ່ຜູ້ຟັງທັງຫຼາຍ ຄົນທັງຫຼາຍວັນນີ້ ທຳຄວາມດີຢ່າສູນເປົ່າ ອຳນາດອົງພະພຸດທະເຈົ້າ ຄວາມເສົ້າໃຫ້ຫ່າງຫາຍນັ້ນຕໍ່ໜ້າ ສາທາໂຍ. ໂອ້ຍ ນ້ອຍ ນ້ອມ ໂອ້ຍ ໂອ້ຍ ເອີ ນອມ. ສາທຸ ອະນຸໂມທະນານຳທຸກທ່ານເດີ. ແລ້ວຄູບາຕ້ອງໄປແລ້ວ ອອກຕົນຍາດໂຍມ ຮູ້ສຶກວ່າບໍ່ສະບາຍແຮງ. ຈັ່ງໃດກໍຕ້ອງຂໍອະນຸໂມທະນານຳທຸກທ່ານເດີ ໃຫ້ມີແຕ່ຄວາມສຸກຄວາມຈະເລີນ ສຸຂະພາບເຂັ້ມແຂງແຂງແຮງ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ແວ່ນມືມາກໍຂໍໃຫ້ໄດ້ແກ້ວມະນີໂສດ ໂທດຮ້າຍຢ່າມາພານ ມານຮ້າຍຢ່າມາຕ້ອງ ຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນເບິດທຸກຄົນທຸກທ່ານເດີ. ດຽວໄປດູແລສຸຂະພາບຕົວເອງກ່ອນ ສົງໄສແບບເປັນຫວັດແຮງນະ ບໍ່ສະບາຍແດ່ ອອກຕົນຍາດໂຍມ ເພາະວ່າອາດຕະມາພາບກໍກຳລັງມາແຕ່ໃຕ້ເມື່ອກີ້ນີ້ ສົງໄສຊິໄປຕິດຫວັດນຳຜູ້ອື່ນມາແລ້ວວ່າຊັ້ນ. ດູແລສຸຂະພາບແດ່ເດີ ອອກຕົນຍາດໂຍມເດີ ເປັນຫ່ວງເປັນໃຍເບິດທຸກຜູ້ທຸກຄົນແຫຼະ ພໍ່ຕູ້ແມ່ຕູ້ ພໍ່ໃຫຍ່ແມ່ໃຫຍ່ ອີ່ພໍ່ອີ່ແມ່ເບິດທຸກຜູ້ທຸກຄົນ ເປັນຫ່ວງເປັນໃຍ ຮັກແພງແບ່ງປັນເບິດທຸກຜູ້ທຸກຄົນເດີ. ນອນຫຼັບຝັນດີເບິດທຸກຜູ້ທຸກຄົນ. ເອົາ ດຽວຄູບາໄປກ່ອນເດີ.